ແມ່ນນະ? ຊື່ຫຍັງ? ຫຶ? ຢີ ນ້ອງດູ ນາງເຕ້ຍ ນາງເຕ້ຍ ອັນນີ້ດູ ກໍ ກໍ ອັນນີ້ດູ ຊົວ ແມ່ນຕິ ແມ່ນນະ? ເຂົ້າ ປ.ຫຍັງເລາະ? ເຂົ້າຮຽນ ປ.ຫຍັງ? ໄປກັນດາວ ຫ້ອງ ປ.1 ຫ້ອງອີແມ່ນຫ້ອງ ປ.1 ອັນນີ້ຊື່ອາຈິ ປາໂທ້ ມາເຫັນເດັກນ້ອຍຫຼິ້ນຂີ້ຕົມຢູ່ ພໍ່ແມ່ພີ່ນ້ອງເນາະ ຫຼາຍຄົນເຕີບນະ ສະພາບເສັ້ນທາງກໍປະມານນີ້ ຄົນຈະຫຼິ້ນກົງລົດກໍມີ ຄົນ ບໍ່ຮູ້ວ່ານ້ອງໆເພິ່ນເຮັດຫຍັງເນາະ ນີ້ ພາກັນຫຼິ້ນຂີ້ຕົມຢູ່ບໍ່ ຫຼືວ່າຈັ່ງໃດ? ໂທ້ໆ ນີ້ ຂີ່ລົດຖີບກໍມີ ນີ້ ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ ກະຕອນນີ້ບ່າວລີຢູ່ທີ່ບ້ານກິວລົມເນາະ ເມືອງປາກທາ ພໍ່ແມ່ພີ່ນ້ອງ ພໍດີມາຮອດບ້ານເພິ່ນກະມາເຫັນເດັກນ້ອຍເນາະ ຫຼາຍຄົນເຕີບແຫຼະ ພາກັນຫຼິ້ນຂີ້ຕົມຢູ່ເນາະ ກໍເລີຍວ່າຈະເອົາຂະໜົມແຈກ ພໍໃຫ້ເດັກນ້ອຍໄດ້ກິນ ແລ້ວກໍມີຮອຍຍິ້ມເນາະ ພາກັນຫຼິ້ນຂີ້ຕົມຢູ່ແບບນີ້ ພໍ່ແມ່ພີ່ນ້ອງ ໂອ້ ດູໆ ເນາະ ທຳອິດບ່າວລີມາເຫັນ ບ່າວລີງົງເລີຍວ່າ ເອະ ເພິ່ນເຮັດຫຍັງຫັ້ນນະ ເຮັດຫຍັງຄືວ່າພາກັນນັ່ງຕະໝອບຕະແມບເນາະ ຫຼິ້ນຢູ່ນີ້ຫັ້ນນະ ເບິ່ງໄປເບິ່ງມາແລ້ວແມ່ນພາກັນຫຼິ້ນຂີ້ຕົມເນາະ. ປ້າ ມີຄວາມສຸກກັບການຫຼິ້ນສຸດ ນ້ອຍ ເນາະ ຂະໜົມຈິເນາະ ເນາະ ຂະໜົມ ເນາະ ມາເອົາແມ່. ມາແມ່. ໂອ້ ມືດຳແທ້ ໄປຈັບມັນຫຍັງມາມືນີ້? ອວດເຈົ້າເດີ. ອວດເຈົ້າ. ໂອເຄ ມາແມ່. ພໍດີນ້ອງສອງຄົນມັນ ຮະ ເນາະ ຂະໜົມ ນະ. ໄປຊອກຫຍັງ? ໄປຊອກຂຸດຫຍັງ? ຂຸດແມງ ໄດ້ບໍ່? ເອົາໄປໃຫ້ລາວຫັ້ນເດ້. ເອົາ ເອົາ ເອົາໄປ. ໂອເຄ ໂອ້ ເຈົ້າເດ້. ໂອ້ ເຈົ້າ. ຍັງອັນນີ້ອອກມາ. ເນາະ ຂະໜົມເດີ. ມາ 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 ມາແມ່. ຄາຫຼິ້ນ ຄາຫຼິ້ນຂີ້ດິນຈົນບໍ່ມາເລີຍ ພໍ່ແມ່ພີ່ນ້ອງ. ປາໂທ້ ມີຄວາມສຸກກັບການຫຼິ້ນຂີ້ດິນສຸດເລີຍ ພໍ່ແມ່ພີ່ນ້ອງເນາະ. ໂອ້ ຂີ້ອາຍຂະໜາດ ພໍ່ແມ່ພີ່ນ້ອງເນາະ. ເອົາ ແລ້ວ ບໍ່ມາເອົາເນາະ ເຂົາເນາະ. ບໍ່ມັກອະ ຈັ່ງໃດ? ໄປຈັ່ງໃດ? ປ້າ ມີຂີ້ຕົມຕິນີ້. ດຽວຍ່າງໄປຫານ້ອງໆ ກັນເນາະ. ມືເປື້ອນຕິ ຜູ້ໃດກໍບໍ່ຢາກຈັບຂະໜົມ. ແຊບ. ນອນຈີໂນ່ ຮະ ຈີໂນ່ ໂນ່ ແຊບຫຼືວ່າ? ເອົາ ເພິ່ນເອົາໄປກິນ ປ້ອຍ ເພິ່ນປັ້ນສ້າງ ບໍ່ກິນນະ ຈີໂນ່. ຈີໂນ່ ໂນ່ ຈີໂນ່. ເອົ້າ ປະໂທ້ ເຮັດຫຍັງອັນນີ້ ຈີໂນ່? ໂອ້ ຂີ້ຢາດໝົດແລ້ວ. ນີ້ ຊິກິນໃຫ້ເບິ່ງ. ແປກໜ້າເນາະ ບໍ່ກິນ ບໍ່ກ້າກິນ. ປາໂທ້ ເພິ່ນເຮັດຫຍັງ ແມ່ນຫຍັງອັນນີ້? ໂຕຫຍັງ? ເບິ່ງ ເບິ່ງ ປາໂທ້ ພຸ້ນ ຜີເດ້ນີ້ເນາະ ນັ້ນນະ. ເກັ່ງໆ. ເອົ້າ ໂອ້ ເຈົ້ານະ ເຈົ້າ ໂດຍ ແຕ່ກີ້ຈອບແລ້ວ ຈອບແລ້ວ ມີຄົນກິນແລ້ວກໍກິນນຳ. ອ່ະ ເຮັດແນວໃດ? ໂອ້ຍ ເຈົ້າ ໂດຍ ອ່ະ ເຈົ້າ ໂດຍ ອ່ະ ເຈົ້າ ໂດຍ ເອົາແນ່ ຄຳຮູ້ນີ້ ຫົວເຈົ້າ. ໂອ້ເຈົ້າ ຢາ ຢາ ໂອ້ເຈົ້າ ໂດຍ ປ້າ ພຸ້ນ ບັກງາມໆ ເນາະ. ອັນນີ້ພາສາມົ້ງວ່າຈັ່ງໃດງາມນະ? ຍົງ ຍົງ ບໍ່ແມ່ນຕິ ແມ່ນນະ? ບໍ່ແມ່ນ ແມ່ນ ຍົງ ງາມເນາະ. ນີ້ ເຂົ້າໂຮງຮຽນ ປ.ຫຍັງລະນ້ອງ? ປ.5 ແລ້ວຕິ? ນ້ອງເຂົ້າໂຮງຮຽນ ປ.5 ແລ້ວ ແມ່ນນະ? ຊື່ຫຍັງ? ຫຶ? ຢີ ນ້ອງດູ ນາງເຕ້ຍ ນາງເຕ້ຍ. ອັນນີ້ດູ ກໍ ອັນນີ້ດູ ຊົວ ແມ່ນຕິ ແມ່ນນະ? ເຂົ້າ ປ.ຫຍັງແລ້ວ? ເຂົ້າໂຮງຮຽນ ປ.ຫຍັງ? ໄປກັນດາວ ຫ້ອງ ປ.1 ເອີ ຫ້ອງອີແມ່ນຫ້ອງ ປ.1. ອັນນີ້ຊື່ອາຈີ ຊື່ ຫຶ? ອັນນີ້ໄມ້ອີ ອັນນັ້ນດູ ໄມ້ຢາງ ໄມ້ເຢ ເກືອບຖືກ. ອັນນີ້ດູ ຮະ? ເອີ ໂອ້ ຂະໜົມຍັງເຫຼືອນີ້ ບັກຫຼາຍພີ້. ພຸ້ນ ສັ່ງມາຊື້ກັນ. ເປ້ຫຍັງມາໜັກແທ້? ເປ້ເຂົ້າ. ໂອ້ ເຈົ້າເດີ ໂອເຄ. ປ້າ ເປ້ເຂົ້າບັກຫຼາຍພຸ້ນ ໜັກ ໂອ້. ໂອ້ ເອົາເຂົ້າໄປສີຕິ. ເອີ ເປ້ໄປບັກໜັກ. ໄປລະ ບາຍບາຍ. ເນາະ ຈີໂນ່ ຈີໂນ່ ຍັງຢ້ານຢູ່ ຈົນຜູ້ຊາຍແທ້ໆຂີ້ຢ້ານເນາະ. ແນວຜູ້ຍິງເຂົາບໍ່ໃຊ່ຢ້ານ ແລ້ວແຫຼະ ຂີ້ຢ້ານ ພໍ່ແມ່ພີ່ນ້ອງ ເພິ່ນຢ້ານເຮົາ. ນ້ອງໄດ້ແລ້ວນ້ອງ. ກິນໂຊ ປາທູ ກິນໂຊຍັງບໍ່ກ້າກິນ ພໍ່ແມ່ພີ່ນ້ອງ ເປັນຄົນແປກໜ້າໄດ໋ເນາະ ເນາະ. ເນາະ ຈີໂນ່ ເນາະ ເນາະ ເອົາ. ໂອ້ ເຈົ້ານະ ໂອເຄ. ຍັງກວດໜຶ່ງ ພໍ່ແມ່ພີ່ນ້ອງ. ຄວາມຈິງເດັກນ້ອຍຫຼາຍຢູ່ ແຕ່ວ່າເຂົາເຈົ້າຢ້ານຫັ້ນນະ ເຫັນຄົນແປກໜ້າແລ້ວກໍບໍ່ກິນເນາະ. ປາໂທ້ ຖະໜົນຫົນທາງ ພໍ່ແມ່ພີ່ນ້ອງເນາະ ສົມຄວນເນາະ ໜັກໜາສາຫັດເນາະ. ເປັນແຕ່ຂີ້ຕົມເໝິດເນາະ. ເຮົາຍັງມາໄດ້ເສີຍ ຝົນບໍ່ຕົກເນາະ. ບໍ່ກິນນະ ເປັນຂີ້ຕົມເໝິດນະ. ອັນນີ້ແມ່ນເມືອງປາກທາເດີ ຊ້ຳໃຫ້ນ້ອງເພິ່ນເນາະ. ຍັງເຫຼືອສອງກ້ອນ. ອັນນີ້ນີ້ເມືອງປາກທາ ແຂວງບໍ່ແກ້ວ ບ້ານກິວລົມເນາະ. ອັນນີ້ກໍຄືເສັ້ນທາງທີ່ເຮົາມາເນາະ ເຮົາອອກມາທາງນີ້ເນາະ ຈາກເມືອງເຮົາມາເນາະ. ສ່ວນວ່າເມືອທາງນີ້ອອກໄປທາງບ້ານມົກກະຈອກເນາະ ບ້ານມົກກະຈອກ ບ້ານພູສະແທນ ແຕ່ກໍຍັງໄກເນາະ ຍັງໄກທີ່ຈະຮອດຫັ້ນນະ. ເສັ້ນທາງກໍປະມານນີ້ເມືອເລີຍເນາະ. ຖ້າວ່າໄປທາງນີ້ກໍອອກທາງບ້ານຫາສະ ອອກທາງຕົວເມືອງ ເມືອງປາກທາເນາະ. ພຸ້ນ ລົດເພິ່ນຂຶ້ນມາກໍຈົນອືດມາເລີຍ ພໍ່ແມ່ພີ່ນ້ອງ. ດອຍຂຶ້ນມານີ້ນີ້ ດອຍສູງຊັນເນາະ ສູງຊັນພໍສົມຄວນແຫຼະ. ຂຶ້ນມາປຶບກໍຮອດບ້ານເນາະ. ໂອເຄ ພໍ່ແມ່ພີ່ນ້ອງ ຄວາມຈິງຂະໜົມເຮົາມີຫຼາຍຢູ່ ແຕ່ວ່າໄປແຈກແລ້ວ ເບິ່ງເດັກນ້ອຍຫັ້ນນະ ບໍ່ຄ່ອຍກ້າມາເອົາຂະໜົມນຳເຮົາເນາະ. ເຮົາກໍເລີຍໃຫ້ຜູ້ທີ່ມາເອົາແລ້ວກໍແລ້ວເນາະ ຜູ້ໃດບໍ່ມາເອົາກໍບໍ່ໃຫ້ເນາະ. ເພິ່ນອາຍເດ້ເນາະ ອາຍແລ້ວກໍຢ້ານນະ ເພາະເຮົາເປັນຄົນແປກໜ້າ ພໍ່ແມ່ພີ່ນ້ອງເນາະ. ກໍເດັກນ້ອຍຄົນນີ້ຖືວ່າສະຕິດີພໍສົມຄວນ ພໍ່ແມ່ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວລີເອົາມາຝາກມາຕ້ອນເນາະ ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ. ສຳລັບຄລິບນີ້ບ່າວລີກະຂໍຂອບອົກຂອບໃຈເດີທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ຂໍໃຫ້ທຸກທ່ານເຂົ້າມາເບິ່ງມາຊົມຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ສຳລັບຄລິບນີ້ບ່າວລີກະຂໍຕົວລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ.